ໄກ່ຍ່າງ ໄກ່ຍ່າງ ມາເດີ ສະບາຍດີ ສະບາຍດີ ສະຫວັດດີພີ່ນ້ອງ ຊື້ໄກ່ຍ່າງພີ່ນ້ອງ. ໂອ້ຍ ວ່າຊິບໍ່ລອດ. ຢູ່ຫຼັກ 35 ພີ່ນ້ອງ ຫຼັກ 35 ພີ່ນ້ອງເອີຍ ພຸ້ນ. ປີ້ງໄກ່ ປີ້ງໄກ່ ປີ້ງໄກ່ຫຼັກ 3 ປີ້ງໄກ່ຫຼັກ 3 ຂ້ອຍບໍ່ລົງ. ຣີວິວບໍ່ໄດ້ຫົນທາງ. ຮະ? ບໍ່ໄດ້ເອົາປ້າຍເລີຍເນາະ. ບໍ່ຣີວິວຢູ່ ບໍ່ໄດ້ຣີວິວຫົນທາງເລີຍ. ໂອ້ຍ ນີ້ແຫຼະ ບໍ່ຕ້ອງເອົາລົງດອກ. ໄປໃສເຈົ້າ ໄປໃສ? ຮະ? ໄປໃສ? ໄປກຸງເທບແຫຼະ. ໄປກຸງເທບ. ເບຍ ເມົາເບຍນີ້ຍັງບໍ່ໄດ້ຊ່ວງ ຊຶມໆ. ຕອນນີ້ກໍບ່າວເສືອກໍຢູ່ຫຼັກ 35 ເດີພີ່ນ້ອງເດີ ຫຼັກ 35 ຖ້າລົດຢູ່ ລຸງກໍມາສົ່ງເນາະ. ເອີ ມານັ່ງຢູ່ໃນ ເອົາໄຂ່ນົກນຳເດີ ໝາກມ່ວງເອົາບໍ່ໜ້ອຍ? ບໍ່ເອົາ ບໍ່ເອົາ. ເອົາບໍ່ ບໍ່ໄດ້ຕົ້ມກັນນີ້ ເອົາບໍ່? ນີ້ນະ ຫຼັກ 35 ເຮົາເດີພີ່ນ້ອງ ຫຼັກ 35 ເຮົາ. ໂອ້ຍ ພີ່ນ້ອງເອີຍ ເບິ່ງລົດ ລົດຖ້າຜູ້ໂດຍສານພີ່ນ້ອງ. ລົດໄປສະຫວັນນະ. ສ່ຽວເຮົາວ່າຊິ ສ່ຽວເຮົາບອກ ໄກ່ປີ້ງ ປີ້ງໄກ່. ໃຊ້ສ່ຽວເຮົາຊິມາ 60,000 ກີບ. ແລ້ວຖ້າເຊຍ ເຊຍຈະໄປເຈົ້າ ຕັນ ຕົກລົງແນວໃດ? ຕົກລົງແນວໃດ?